ຕົງກ່ອງຂອງເຮົາມັນມີພ້ອມສົ່ງເດີ ທັງໂຕມີໄຟ ແລະ ໂຕບໍ່ມີໄຟ. ຖ້າໂຕມີໄຟມັນກໍຈະມາແບບພ້ອມກັບດອກໄຟແບບນີ້ ຈະມີດອກໄຟສອງອັນຢູ່ໃນນີ້ ແລ້ວກໍມີສາຍຊາກ. ອັນຖ້າບໍ່ມີໄຟມັນກໍຈະຄືກັບດອກໄຟສອງອັນນີ້ ຕັດໄປເລີຍ ຈະມີແຕ່ຂາຕັ້ງກ້ອງໂຕນີ້ ໂຕມັນພັບມາເລີຍ ຣີໂມດກໍຈະຢູ່ໃນນີ້ເລີຍ. ນີ້ ມີຣີໂມດ. ອັນນີ້ກໍຄືກັນສັ່ນ ກັນສັ່ນເຮົາເອົາອອກຈ້ຳໆ ອັນນີ້ມັນຈະຊ່ວຍໃຫ້ວິດີໂອເຮົາມັນໜ້າເບິ່ງ ມັນບໍ່ສັ່ນສະເທືອນຫັ້ນນະ. ກໍຄືມັນ ຖ້າຈະໃຫ້ມັນໝູນ ກໍຄືເຮົາເປີດປະ ມັນຈະໝູນປະມານນີ້ ໝູນ ມັນຈະບໍ່ໄດ້ໝູນໄວເນາະ ມັນຈະໝູນຊ້າໆ ຄ່ອຍເຄື່ອນຕາມອັນຕົວເຮົານະ. ເວລາເຮົາຖ່າຍ ມັນຈະເຄື່ອນປິ່ນ ໃຫ້ມັນປິ່ນອອກ ມັນກໍຈະປິ່ນປະມານນີ້. ມີ 180 ຊັງຕີເດີ ຄວາມຍາວມັນ. ອັນຖ້າພັບເກັບເງິນກໍ 35 ຊັງຕີ. ອັນນີ້ຈະເປັນລະບົບຊາກໄຟ ຮູຊາກ ປະມານນີ້ ອາລູມິນຽມເຄືອບ ເຄືອບແລ້ວມັນຄືມັນຈະບໍ່ເຂົ້າໝ້ຽງ. ຂໍ້ແນະນຳກໍຄືບໍ່ໃຫ້ຖືກນ້ຳຖືກຝົນ ຮັກສາຄືກັບໂທລະສັບຂອງເຮົາຫັ້ນນະ. ມັນເປັນລະບົບຊາກໄຟ ມັນຖືກນ້ຳກໍຢ້ານມັນຊິຊັອດຫັ້ນນະ. ຖ້າຊາກໄຟເຕັມແລ້ວກໍຈະເປີດໃສ່ໂຕຣີໂມດ ແກະອອກມາໄດ້. ເວລາເກັບກໍແກະອອກໄປຄືເກົ່າ ເໜັ້ນແຮງໆ ມັນກໍຈະເປີດຂອງມັນເອງ. ຣີໂມດໂຕນີ້ເຮົາເຊື່ອມບລູທູດເດີ ເຊື່ອມບລູທູດ ເປັນຊື່ VIP ເຊື່ອມບລູທູດໂທລະສັບ ແລ້ວກໍເປີດຖ່າຍ ໃຫ້ມັນຕິດຕາມໃບໜ້ານີ້ ເຮົາຈະຖ່າຍກ້ອງ ຖ່າຍທາງມີໄຟເຊັນເຊີ ເຫັນບໍ່ ມີໄຟເຊັນເຊີ ໄຟເຫຼືອງແມບໆ ຖ່າຍກ້ອງໜ້າແບບນີ້ ມັນຈຶ່ງຈະຕາມເຮົາຫັ້ນນະ. ສິນຄ້າມີພ້ອມຈັດສົ່ງທັງລາວ ແລະ ໄທ. ກົດໃນຕະກ້າ ເປັນຂອງແທ້ຂອງດີນະຄະ.